ຢູ່ບ້ານນ້ອງສອນ ນ້ອງອາເຈືອງພີ້ແຫຼະພີ່ນ້ອງເນາະ. ເພາະວ່າທາງບ່າວຊຽງເພິ່ນຫາກອອກໄປເມື່ອກີ້ນີ້ນະພີ່ນ້ອງ. ເອົ້າ ແຮງຫົກກວ່າເກົ່າບາດນີ້. ມາເດີ ກິນໝາເພຍນຳກັນ. ໝາເພຍບໍ່? ລາບເພຍ ລາບເພຍ ນອນເພຍ. ລາບຊີ້ນພີ່ນ້ອງເນາະ. ບໍ່ ຂ້ອຍກິນຂ້າວແລ້ວເຈົ້າ ໃຫ້ເດີ. ແບບເຂົາໄປພັງຜີ ບັດເຮົາຍ້າຍນອນເຮືອນໃໝ່ ມັນກໍບໍ່ຄືແລ້ວ. ແບບນັບພາສາຜີຫັ້ນກໍຄືແຕ່ ຄືແບບຜີຫັ້ນມັນເນາະ ມານອນຢູ່ປ່າຢູ່ດົງຫັ້ນແຫຼະ. ເປີດຄລິບເປີດພາບມາພີ່ນ້ອງເນາະ ພໍ້ກັບຖ້ວຍແຈ່ວມະຂາມ. ໂອ້ ສະບາຍດີ. ໂດຍ ສະບາຍດີເຈົ້າ. ມາເດີ. ມາ ມາ ມາ. ສະບາຍດີ. ໂດຍ ສະບາຍດີນ້ອງຊາຍ. ໂອ້ຍ ຄອນຕີຢ້ານແຕ່ຄົນລັກເນາະ. ຈັ່ງແມ່ນແພງຄັກ. ໂອ້ ຄືມາກິນຕາກແດດແທ້ອາຈານ. ໂອ້ ມັນໜາວ. ໜາວບໍ່? ສະແງດ ສະແງດ. ປາດິໂອ້ ຫວານຈຽບເລີຍ. ເຈົ້າວ່າຊີມືໃຜນີ້? ເຈົ້າກ້ອຍບໍ່? ບໍ່ ເຈົ້າຖ່າຍ. ບໍ່ຮູ້ແລ້ວເນາະ. ຮ້ານໃຜເຮົາກິນເຂົ້າປະຈຳ? ຮ້ານເຈລົມດີບໍ່? ຂ້ອຍແຄ່ນຄຳ. ເອີຍ ໂອ້ ລືມຊື້ນ້ຳມາ. ມັນຊິບໍ່ຜິດບໍ່ເນາະ? ຂ້ອຍກິນອັນນີ້. ບໍ່ ຄັນເຈົ້າບໍ່ກິນກໍໄດ້. ເປັນຫຍັງ? ປະ ນ້ອງສອນ ຫາມາພີ້ ຫາມາພີ້ ມັນຢາກເຫຼື້ອມຕາ ມັນຢາກຍ້ອນແສງໜ້ອຍໜຶ່ງ. ຫາມາພີ້ ຫາມາພີ້. ໂດຍ ໂດຍ. ເອົາ ເອົາ ເອົາ. ຫົກແຈ່ວ ແຈ່ວຫົກ ບໍ່ແມ່ນຫົກແຈ່ວ. ຫົກແຈ່ວລາວວ່າເນາະ ເວົ້າປິ່ນທ້ອງເດ້ນ້ອງສອນນີ້. ອ້າວ ພີ່ນ້ອງເນາະ ມື້ນີ້ກະເຂົ້າມາຕຸ້ມມາໂຮມກັນຢູ່ບ້ານນ້ອງສອນເນາະ ຢູ່ບ້ານນ້ອງສອນ ນ້ອງອາເຈືອງພີ້ແຫຼະພີ່ນ້ອງເນາະ. ເພາະວ່າທາງບ່າວຊຽງເພິ່ນຫາກອອກໄປເມື່ອກີ້ນີ້ນະພີ່ນ້ອງເອີຍ. ໂດຍ ເພິ່ນຫາກອອກໄປ. ໃຊ່ເດ້ເນາະ. ກ້ອງກໍແມ່ນຕັ້ງຍາກພີ່ນ້ອງເນາະ. ເຮີບ ພໍດີມື້ນີ້ເນາະ ທາງແມ່ໃຈດີທາງຝັ່ງໄທເພິ່ນເນາະ ໃຫ້ຊື້ຄອນຕີເຂົ້າມາໃຫ້ນ້ອງສອນ ແລ້ວກໍຊື້ເຂົ້າຊື້ນ້ຳມາສູ່ກັນກິນເນາະ ເຮັດວຽກເຮັດງານໃນບ້ານນ້ອງສອນ ນ້ອງອາເຈືອງນີ້ແຫຼະພີ່ນ້ອງເນາະ. ເອົາເນາະ ຄອນຕີກະນ້ອງສອນຫວງໄວ້ເລີຍຢູ່ພີ່ນ້ອງເນາະ. ພຸ້ນ ທາງອາຈານລາວກໍໄດ້ມາອີກບາດນີ້. ປາໂຕ ປີ້ງປາບໍ່? ໃຊ້ຂອງຂ້ອຍມີຫຍັງເດ້? ເບິ່ງກັນເດີພີ່ນ້ອງເດີ. ອຶບ ອຶບ ປາໂທ ມາ ມາ ພໍໄດ້ມາຕຸ້ມມາໂຮມກັນ. ເຂົ້າໜຽວກັບປີ້ງຊີ້ນກັບລາບຊີ້ນກັບຕົ້ມເນາະ. ເອົາ ພີ່ນ້ອງເນາະ ກ່ອນອື່ນເດີພີ່ນ້ອງເດີເນາະ ທາງບ່າວເຜິ້ງກໍກາບທັກທາຍພີ່ນ້ອງເນາະ ກາບທັກທາຍສະບາຍດີຜູ້ໃຫຍ່ໃຈດີ ແລະ FC ເບິດທຸກທ່ານທີ່ເຂົ້າມາຮັບມາຊົມຊ່ອງຢູທູບ ຊ່ອງຢູທູບໃຜເນາະ? ທູບບ່າວເຜິ້ງເຄີຍລາ. ເນາະ ເອົາ ເນາະ ຍິນດີຕ້ອນຮັບເດີພີ່ນ້ອງເດີ. ເອົາ ມື້ນີ້ທາງນ້ອງສອນເພິ່ນມາຊ່ອຍວຽກບ້ານນ້ອງອາເຈືອງພີ່ນ້ອງເນາະ ທາງແມ່ເພິ່ນກໍວ່າໃຫ້ພາກັນຊື້ເຂົ້າຊື້ນ້ຳມາສູ່ກັນກິນກໍໄດ້ເນາະ. ແລ້ວກໍຊື້ເອັມຮ້ອຍຫັ້ນແຫຼະເນາະ ແລ້ວກໍຊື້ຄ້ອນຕອກຄ້ອນຕີ ຕະປອກຕະປູເນາະ. ແຕ່ຕະປູທາງບ່າວຊຽງເພິ່ນຊື້ມາແລ້ວ ຖ້າວ່າບໍ່ພໍໄດ້ ດຽວເຂົ້າໄປຕື່ມໃຫ້ນ້ອງເພິ່ນເນາະ. ແລ້ວກໍຂາດໄມ້ອີກພີ່ນ້ອງເນາະ. ໃຫ້ ເປັນຫວັດມາບັດ ແລ້ວຈັ່ງວ່າກໍຂ້ອຍກໍແປກໃຈອີກຢ່າງໜຶ່ງ ບາດນີ້ພີ່ນ້ອງເນາະ ພຸ້ນມາແລ້ວໄປເອົາຖ້ວຍ ໜ້າບ່າວເຜິ້ງນີ້ຈັກເປັນຫຍັງເນາະ. ໃຜເຄີຍເປັນແດ່ ຄອມເມັນມາເບິ່ງພີ່ນ້ອງເອີຍເນາະ. ຍ້ອນຄວາມບໍ່ຮູ້ອີ່ຫຼີເດ້ນີ້ ໃນຄໍນີ້ກໍເປັນຄືຮອຍໄຟຈ້ຳນີ້ນະພີ່ນ້ອງເນາະ. ນັ້ນແຫຼະ ຂ້ອຍຢ້ານເປັນຮ່ອງແກ້ວແຫຼະອາຈານນີ້ເນາະ ບໍ່ເຄີຍເປັນຈັກເທື່ອເດ້. ມື້ວານນີ້ຂີ່ລົດເຂົ້າປ່າເນາະ ຂີ່ລົດເຂົ້າປ່າ ບໍ່ແມ່ນອາຈານ ເພາະວ່າຂ້ອຍໃສ່ໝວກກັນນັອກເນາະ ຂີ່ຜ່ານປ່າແຖວນີ້ນະ. ຄັນມັນຖືກມັນກໍຕ້ອງຖືກໝວກກັນນັອກແມ່ນບໍ່? ອັນນີ້ມັນຖືກຢູ່ໃນນີ້ພີ່ນ້ອງເນາະ. ຕື່ນເຊົ້າມາຮູ້ສຶກແສບ ແລ້ວກໍຮູ້ສຶກລູບເບິ່ງວ່າມັນເປັນຕຸ່ມຫັ້ນນະ. ລ້າງໜ້າຍາມມື້ເຊົ້ານະ ປາດໂທ້ ເຢັນຈ່ອຍ. ເຈົ້າໄດ້ໄຟລາມທຸ່ງ ລາມໄປເລີຍ ໄຟໄໝ້ນະ. ບໍ່ແມ່ນນະ ເຈືອງ ບໍ່ໄດ້ໃກ້ໄຟໃກ້ຟືນນະ. ໂລກຫັ້ນນະ. ດາວເຈີ ເນາະ ໂລກຫຼາຍໂລກແທ້ນີ້ ຂ້ອຍລະບໍ່ຮູ້ຈັກໂລກຫຍັງແດ່ພີ່ນ້ອງເນາະ. ເອົາ ມາ ມາ. ເບິ່ງ. ແມ່ນຫຍັງເນາະ ເຈືອງ ມາກິນເຂົ້າກັນມາ. ກິນເຂົ້ານຳກັນເຈືອງ. ບໍ່ແລ້ວ ມາກິນນຳກັນໄດ໋ ບໍ່ກິນບໍ່ແລ້ວເດ້ນີ້. ມາເດີ ມາເດີ ມາກ່ອນ ມາກ່ອນ. ມາກ່ອນ ມາກ່ອນ. ເອີນະ ກິນກ່ອນກໍມາກິນໂລດ. ເອີ ມາຢູ່ນີ້ກ່ອນເດີ. ບໍ່ນະ ໝໍນີ້ເນາະ ບໍ່ໄດ້ເດ້ນີ້ ບໍ່ໄດ້ ບໍ່ໄດ້. ເອີ ເຈົ້າອີ່ມແລ້ວເນາະ ເອົາ ເຮົາບໍ່ອີ່ມຊະ. ເອີ ມາກິນນຳກັນໄດ້ເນາະ ເຈືອງເອີຍ. ເຈົ້າອີ່ມແລ້ວ ເອົາ ເຮົາບໍ່ອີ່ມກໍຢ່າຊະ. ເນາະ ແກະ ແກະ ແກະ. ເຈົ້າອີ່ມແລ້ວ ບໍ່ເປັນຫຍັງ ມາເດີ ນ້ອງເຈືອງເອີຍ. ສ່ວນຂ້ອຍບໍ່ໄດ້ອີ່ມ ຂ້ອຍຊິກິນນີ້. ກິນກ່ອນ ບໍ່ຄືຍ່າງກ່ອນໄດ໋ນີ້ເນາະ. ພາລັກ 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 ເພິ່ນຂຽນ ເພິ່ນຕ້ອງອ່ານວ່າພາລັກເລີຍນີ້ເນາະ. ແມ່ນ. ອ່ານອ້ອມຫຼັງ. ເອີ ອ່ານອ້ອມຫຼັງ ອ້ອມໜ້າ. ຕົ້ມຮ້ານເຈ້ອາລົມດີເພິ່ນ ໂອ້ຍ ບ່ວງ. ໂອ້ ເຫຼືອຖ້ວຍເລີຍ. ເຫຼືອຖ້ວຍ. ຫຼົ່ນໝົດແລ້ວ. ໂອ້ ຫຼົ່ນຖ້ວຍເລີຍ. ເສຍດາຍເດ້ ເສຍດາຍເດ້. ມາເດີພີ່ນ້ອງ ກິນເຂົ້າ. ໂອເຄ ເບິດທຸກຜູ້ທຸກຄົນ. ເອົ້າ ເຮງຫົກກວ່າເກົ່າບາດນີ້. ມາເດີ ກິນໝາເພຍນຳກັນ. ໝາເພຍບໍ່? ລາບເພຍ ລາບເພຍ. ເອີ ລາບ ນອນເພຍ. ເອີ ລາບຊີ້ນພີ່ນ້ອງເນາະ. ອຶບ ຂໍອະນຸຍາດນັ່ງໃສ່ຄັກໆກ່ອນພີ່ນ້ອງເນາະ. ມາເດີ ກິນເຂົ້ານຳກັນເດີ FC ທຸກຄົນເອີຍ. ບ່ວງນີ້ເອົາມາຈາກ ເອົາມາກິນນີ້ເດ້ເນາະ. ຄິດວ່າທາງເຈ້ເພິ່ນເອົາມາ ຊິໄດ້ໄປຄືນເພິ່ນຫັ້ນນະ. ແມ່ນ. ມາ ມາ ອາຈານມາ. ມາພີ່ນ້ອງ. ມາເດີປ້າລຸງເດີ ກິນເຂົ້ານຳກັນເດີພີ່ນ້ອງເອີຍເນາະ. ເບິ່ງ ຊີມເບິ່ງກ່ອນ. ເອີ ຄືແຊບເນາະ. ຄືແຊບບໍ່? ຕັ້ງບໍ່ໄດ້ຄືແຊບ ຕັ້ງແຊບອີ່ຫຼີ. ໃສ່ແວ່ນກິນເຂົ້າຄືບ່າວນ້ອຍຊຽງລາຍ. ມືດໄປເບິດ. ລ້າງມືມາເລີຍເດີພີ່ນ້ອງ ແຕ່ຮ້ານເຈ້. ລ້າງມືແລ້ວເຂົາວ່າ ລ້າງຍັງໂມກເນາະ ມືຍາມໜາວ. ມາ ອັນຈະຄຳກ່ອນ ເອົາເຈືອງມາ. ບໍ່ ລາວຄະລຳລາບຢູ່. ຮະ? ເອີ ລາວຄະລຳ. ຫົວດີເດ້ນີ້ ວ່າຊິເອົາຄະລຳລາບ. ບໍ່ເປັນຫຍັງ ນ້ອງສອນກິນແທນ. ບໍ່ ຂ້ອຍກິນແທນແລ້ວ ເຈົ້າເຮັດໂລດເດີ. ອາຈານບ່ວງ ນ້ອງສອນບ່ວງ. ກິນ ລາບຊີ້ນພີ່ນ້ອງເນາະ. ແຊບຄືເກົ່າເນາະ. ອ້ອມຈະຫອຍໄຂ່ເນາະ. ຜັກນາງເລີດນະ. ເຂົ້າທ່ຽງ 3 ໂມງແລງເນາະ 3 ໂມງປາຍໄປແລ້ວ. ເຂົ້າເຊົ້າຂ້ອຍແລ້ວນີ້. ເຂົ້າເຊົ້າຈະບໍ່? ແມ່ນ. ເຂົ້າທ່ຽງຂ້ອຍ ເຂົ້າເຊົ້າຂ້ອຍກິນຕອນປະມານ 9 ໂມງ. ເພາະວ່າໄປເກັບງານຢູ່ບ້ານນ້ອງບຸດ ແລ້ວກໍບໍ່ໄດ້ກິນມາຫັ້ນເລີຍ ມາຕໍ່ບ້ານນ້ອງສອນນີ້. ນ້ອງບອນຢູ່ພາເຂົ້າມາອີກນະ. ບໍ່ໄດ້ກິນນຳຈຸເພິ່ນ ອອກມາເລີຍ. ແມ່ນ້ອງສອນແຊບບໍ່? ແຊບ. ເອົາ ກິນ ກິນ. ຫາເຈືອງເລີຍ. ເອົາປີ້ງປາໄວ້ໃຫ້ເຈືອງເພິ່ນກໍໄດ້. ເອົາ ພີ່ນ້ອງເນາະ ຂໍອະນຸຍາດກິນເຂົ້າຄຳໃຫຍ່ໆກ່ອນ ສ່ຳນັ້ນກໍໄດ້ ຈຶ່ງໄປຊ່ອຍວຽກທາງນ້ອງເຈືອງເພິ່ນ. ໂດຍ. ເອົາ ຮຶບ ເອົາ ໄປ ເອົາ ກິນເຂົ້າອີ່ມພີມີພະຍາ ພີ່ນ້ອງເນາະ. ບາດນີ້ລຸຍວຽກງານຕໍ່ບາດນີ້. ກິນຕໍ່ເດີຂ້ອຍ. ປາໂຕ ທາງນະໃສ່ມະຂາມຕໍ່. ເຮັດປາທູເອົາໄວ້ໃສ່ຕູ້ເດີນ້ອງເດີ ໄວ້ກິນເລີຍເດີເຈົ້າເດີ. ທາງອາຈານເພິ່ນຊື້ມາເພື່ອ ໄວ້ໃຫ້ເຈືອງບໍ່? ໄວ້ອາເຈືອງກໍໄດ້. ເອົາ ອາເຈືອງໄວ້ບິປ້ອນເຂົ້າລູກ. ໂດຍ. ປາທູມັນບໍ່ເຜັດ. ເຮົາກິນຕົວນີ້ ມັນບໍ່ມີກ້າງຫຼາຍປານໃດ. ພໍແຫ້ງແລ້ວ. ອີ່ມແລ້ວ. ເຮັດ ຕ້ອງສອນເຮັດ. ຂ້ອຍຢ້ານຕຽງເງີບເດ້. ກິນເຂົ້ານຳກັນເດີ. ເດີ ປູ ແຊບ ກູດ. ກິນ ນ້ອງກິນ. ທາງນີ້ກໍໄດ້. ດອກໄມ້ກໍຈົ່ມ ໆ. ນ້ອງຈຽບເພິ່ນກິນມາແລ້ວ ເພິ່ນວ່າບໍ່ກິນນຳເພິ່ນ. ໂອ້ຍ ບໍ່ໄດ້ເລື່ອງ ບໍ່ໄດ້ເລື່ອງ. ຮອບໜ້າຕ້ອງເອົາໃໝ່ພີ່ນ້ອງເນາະ. ລາວອີ່ມແລ້ວ. ນ້ອງຈຽບລາວອີ່ມແລ້ວ. ລາວກິນນັ້ນກັບຫຍັງ? ຢູ່ພຸ້ນເນາະ ກິນງົວ. ງົວບໍ່? ແຈ່ວນີ້ເອົາໄປ ບໍ່ມີຕູ້ເຢັນເນາະ. ຕູ້ເຢັນລຸງສອນເດ້. ມີບໍ່ລຸງສອນ? ມີ. ຄັກອີ່ຫຼີ ເຈ້ອາລົມດີເພິ່ນເຮັດສົ້ມເນາະ. ເອົາ ກິນ ກິນ. ເອົາລຸງສອນໄປມ້ຽນ ກິນອີກ. ເອົາຫໍ່ຖົງຢາງເດີລຸງສອນເດີ. ມັນເປັນປາດົງປາແດກນີ້. ຄຸມມ້ຽນເດ້. ປະສົບໃສ່ປຶບ ແລ້ວກໍຕັ້ງ ມັດຈຸກໄວ້. ກິນໃຫ້ເບິດເຂົ້ານີ້. ທາງໜ້າກຳລັງເລີ່ມຕອກຢູ່ໜ້ອຍເນາະ. ເຮັດອັນນັ້ນຕິ ເຮັດລະບຽງ. ຕັ້ງເລີຍ. ໂອ້ ສະບາຍດີເດີ. ເອົາຕື່ມນ້ອງ. ໂດຍ. ສາທິດເອົາຕື່ມກ່ອນເນາະ. ຄືບໍ່ກິນເຂົ້ານຳໝູ່ກີ້ນີ້? ບໍ່ ອີ່ມແລ້ວ. ອີ່ມແລ້ວບໍ່? ເອົາ ເຮັດຫຍັງຕໍ່ບາດນີ້? ວ່າເຈົ້າ ຈັກຍິ້ມຫຍັງ. ເຮົາໄດ້ກະດູກຕອນໃຫຍ່. ຊິເຮັດຫຍັງຕໍ່ນ້ອງກະເຈືອງບາດນີ້? ທາງນີ້ ກະຊິຕອກຕົວນີ້ແຫຼະ. ຊິຕອກອັນນີ້. ໂດຍ. ມັນຈະດີແຕ່ບໍ່ມີໄມ້ເນາະ. ໂດຍ. ເອົາພ້າຕັດອອກດີກວ່າ ອ້າຍວ່າ ເສຍດາຍ. ຮຶບ ໂອ້ໂຫ. ເອົາ ຊິເຮັດຈັ່ງຊີ້ເນາະ. ໂດຍ. ຄືບໍ່ຫາຫຼັກມາຝັງທີ່ຄືອ້າຍວ່າ ມັນບໍ່ມີບໍ່? ບໍ່ມີ. ຊັ້ນບໍ່? ແຕ່ມັນຫຼຸດງ່າຍຈັ່ງຊັ້ນ. ຢ່າຊະເນາະ. ແມ່ນ ຕ້ອງຫາຫຼັກ ຢ້ານໄດ້ເວລາມາອັນພິງບໍ່ ຫຼືວ່າມານັ່ງເອົາຕຸ້ຍລົງຫັ້ນ ໂອ້ຍ. ໂດຍ. ເຖິງຄາດມັນນີ້ ສ່ຳນີ້ກໍຮຽບຮ້ອຍເດ້. ໂທ້ ຕອກສະໜິດຮຽບຮ້ອຍເບິດບໍ່ນ້ອງເຈືອງ? ແມ່ນ. ແໜ້ນໜາດີເນາະ. ໂດຍ. ຈັກໜ້ອຍບ່າວຊຽງເພິ່ນເຂົ້າມາອັນຕວດງານເດ້ນີ້. ຊ່າງສອນເຮັດພີ່ນ້ອງເນາະ. ນ້ຳຊິໄຫຼລົງມາຝັ່ງນີ້ເດ້ພີ່ນ້ອງ ນ້ຳສາຍຄາລິນ. ອໍ ຕົ້ນໝາກມ່ວງລາວເນາະ. ເອົາ ຄ່າວໆກໍຊິປະມານນີ້ພີ່ນ້ອງເນາະ. ອັນເດ ພໍໄດ້ພັກເຊົາກ່ອນເນາະ. ເຂົ້າຂອງໄດ້ສະ ຍ້າຍໄປໃສເບິດເລີຍນ້ອງເຈືອງ? ແນວໃດ? ເສື້ອຜ້າເຂົ້າຂອງເຈົ້າໃນກະຕູບອັນເກົ່າ. ກໍໃນເຮືອນອ້າຍຂ້ອຍໝົດ. ອໍ ໄປພັກຢູ່ເຮືອນອ້າຍເຈົ້າກ່ອນແມ່ນບໍ່? ໂດຍ. ບັດແລ້ວກໍຂົນຈາກເຮືອນອ້າຍມາຂຶ້ນນີ້ເນາະ. ແມ່ນ. ພໍໄດ້ກະຊາມໄດ້ປູກບ້ານວ່າຊັ້ນຊະເນາະ. ພໍປູກບ້ານຂຶ້ນແລ້ວ ກະຊິຂົນເຄື່ອງຂຶ້ນບ້ານໃຫຍ່. ອໍ ອັນນີ້ກະເຮັດເປັນຫ້ອງຄົວເນາະ. ໂດຍ. ຄັກແລ້ວບາດນີ້ເນາະ. ເອົາ ມື້ອື່ນນີ້ຊິໄດ້ບໍ່ໄມ້ນີ້? ຈັກແລ້ວ ຄັນບໍ່ຄາວຽກກະຊິໄປຕັດ. ຄັນບໍ່ຄາວຽກເນາະ. ໂດຍ. ເອົາເນາະ ຄ່ອຍເປັນຄ່ອຍໄປແຫຼະນ້ອງເອີຍເນາະ. ໂຕ ທາງນ້ອງພາລັກໄປໃສລະກີ້ນີ້ ຄືວ່າເຫັນຢູ່? ຢູ່ເຮືອນ. ອໍ ໂຕ ໄມ້ເພິ່ນມາສົ່ງມື້ນີ້ບໍ່ນະ? ແມ່ນ. ໃສ ໄປເບິ່ງຢູ່ຫະ. ຈັ່ງກູຈາໂຣດອງ. ໂຕ ອັນນີ້ເສົາເກົ່າພີ່ນ້ອງເນາະ ເສົາທີ່ບ່າວຊຽງເພິ່ນສັ່ງມາແລ້ວ. ໂຕໄມ້ ໂອ້ ເພິ່ນຕ້ອງມາກົບໃໝ່ເດ້ນີ້ເນາະ. ແມ່ນ. ແປ້ນຈັກແຜ່ນເນາະ ເຈືອງນັບເບິ່ງຢູ່ຫະ. 22. 22 ບໍ່? ແມ່ນ. 22 ແຜ່ນເນາະ. ໄມ້ຫຍັງເພິ່ນເອີ້ນອັນນີ້? ໄມ້ຄືບໍ່? ຕົວນີ້ນະ. ແມ່ນ. ໄມ້ ຈັກໄມ້ຫຍັງ ລືມແລ້ວ. ໄມ້ເຊັນບໍ່? ແມ່ນ ໄມ້ເຊັນ. ໄມ້ເຊັນ ໄມ້ຄື ໄມ້ຄາງ. ຍາວ 4 ແມັດບໍ່? ອັນນີ້ໃສ່ໄມ້ເສັ້ນມັນພີ່ນ້ອງເນາະ. ຍາວ 4 ແມັດຕົວນີ້. ໄມ້ຄືກໍຊິອັນໃຫຍ່ໆ ສອງອັນ ອັນນີ້ນີ້ ອັນໃຫຍ່ໆ ນະ. ແມ່ນ. ໜຶ່ງ ສອງ ສາມ ສີ່ ສີ່ເສັ້ນເດ້ພີ່ນ້ອງເນາະ ອັນດຽວກັນເລີຍກັບໄມ້ຕົວນີ້ນີ້. ໂດຍ. ອັນນັ້ນໄມ້ເສັ້ນໄມ້ຄ້າງມັນເນາະ ແປ້ນປູພື້ນນີ້ ໂອ້ ຍາວອີ່ຫຼີແປ້ນປູພື້ນນີ້ເນາະ ຈັກແມັດເດ້ນີ້? 5 ແມັດ. 5 ແມັດເລີຍ. ໜຶ່ງ ສອງ ສາມ ເພິ່ນຕ້ອງມາກົບອີກເດ້ພີ່ນ້ອງເນາະ ກົບໃຫ້ມັນງາມ ແບບວ່ານຽນໆ ເລີຍນີ້. 10 ຂາດແຕ່ໄມ້ ສອງ ເຊື້ອລາ ສາມ ສັງກະສີ ບານປະຕູໜ້າຕ່າງ 20 ເນາະ ແລ້ວກໍຄ່າຊ່າງພີ່ນ້ອງເນາະ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ ເຈັດ. ມື້ແລງນີ້ຊິໄດ້ນອນເຝົ້າບໍ່ຈັກນີ້? ບໍ່ແຫຼະ ຢ້ານຄະລຳ. ຄະລຳແນວໃດ? ຄະລຳແບບເຂົາພັງຜີ ແລ້ວກໍເຮົາມານອນມັນຄະລຳ. ເອີ ແມ່ນແຫຼະເນາະ ເພາະວ່າຍາຍເພິ່ນ ເພິ່ນກໍເສຍ ໄວ້ນີ້ກ່ອນແຫຼະ ໄມ້ຕົວນີ້. ຮະ? ໄມ້ຕົວນີ້ປະນີ້ກ່ອນ. ເຂົາບໍ່ລັກດອກເນາະ. ຈັ່ງວ່າແຫຼະເນາະ ມັນຄະລຳບໍ່ນ້ອງ ເວລາອັນເພິ່ນພັງຜີໃໝ່ໆ ມັນຢ້ານແດ່ແຫຼະເນາະ. ແບບເຂົາໄປພັງຜີ ບັດເຮົາຍ້າຍນອນເຮືອນໃໝ່ ມັນກໍບໍ່ຄືແລ້ວ. ເອີ ແບບນັບພາສາຜີຫັ້ນກໍຄືແຕ່ ຄືແບບຜີຫັ້ນມັນເນາະ ມານອນຢູ່ປ່າຢູ່ດົງຫັ້ນແຫຼະ ແບບນັ້ນ. ເອີ ພາສາຜີນີ້ຄືວ່າຜີມານອນຢູ່ປ່າຢູ່ດົງ. ນອນ. ເອີ ເນາະ ໂອ້ຍ ນ້ອງ ເຮືອນນ້ອງຊອນໄປແຮ່ງໃກ້ຊ່ຳບາດນີ້ເນາະ. ຢ້ານບໍ່? ຮະ? ຢ້ານຢູ່ບໍ່? ຢ້ານແຫຼະ. ເອີ ໂທ້ ໂອ້ ເຮົາຕ້ອງເຮັດແນວໃດ ຖ້າວ່າຢ້ານຄົນລັກນີ້ຊະ? ມັດເອົາ ແລ້ວກະ ເອົາໂສ້ລັອກໄວ້ບໍ່? ບໍ່ ຂຽນເອົາແລ້ວ. ຂຽນໝາຍໄວ້ຊີ້ບໍ່? ໂດຍ. ແລ້ວເຂົາເອົາໄປ ເຂົາກໍລົບອອກແລ້ວ. ກໍມັດເອົາແຫຼະ ເອົາຜ້າບັດ ປິດໄວ້ເນາະ. ໂດຍ. ເອີ ເອົາ ຄືຊິບໍ່ມີຄົນລັກດອກ. ໂອ້ ເວົ້າບໍ່ໄດ້ເດ້ພີ່ນ້ອງເນາະ ຄິດພໍ້ໂລດຂ້ອຍກໍໄດ້. ຖ້າວ່າຕ້ອງຈັກມື້ເຮົາຈຶ່ງມານອນເຝົ້າໄດ້ຊະ? ປະມານມື້ອື່ນຍັງ ມື້ຮືຫັ້ນແຫຼະ. ສາມມື້ເນາະ. ໂດຍ. ສອງມື້ສາມມື້ ຊັ້ນຊະພີ່ນ້ອງເນາະ. ເອີ ເຈົ້າໄປຊ່ອຍເພິ່ນແຕ່ຈັກໂມງມື້ຄືນນ້ອງຈຽງ? ປະມານ 7 ໂມງ 6 ໂມງ. 6 ໂມງ 7 ໂມງແລງນີ້. ແມ່ນ ບ່ອນງານດີນະ. ແມ່ນ. ກາງຄ່ຳນັ້ນ ໂອ້ຍ ໄຟກໍບໍ່ມີ. ເຮົາຈົນເອົາອີ່ຫຍັງນະ ໄຟເຮົາມາໄວ້ພຸ້ນຈົນແຈ້ງ. ໃຫ້ມັນແຈ້ງ. ເອີ ເບົາຊຽງວ່າ ໂອ້ ດີໆ ລາວວ່າ. ແບບເຮືອນລາວບໍ່ມີໄຟເລີຍ ມືດຢູ່. ຄົນຫຼາຍບໍ່ມື້ຄືນນີ້? ຫຼາຍຢູ່. ຄັນຄົນໜ້ອຍນີ້ກໍຢ້ານເດ້ເນາະ. ແມ່ນ ໃຜກໍບໍ່ກ້າຂຶ້ນແຫຼະ ເຮືອນມັນມີແຕ່ຢູ່ໃນດິນ. ມັນຕາຍ ມັນກໍຕາຍຄົນດຽວ ມັນມີໃຜເຫັນຊ້ຳ. ຢ້ານມັນຕາຍ ຢ້ານມັນຕາຍແຕ່ມື້ວານນີ້ບໍ່ຈັກ. ບັດເຂົາຍົກໃສ່ຮີບ ຄືແບບເໝັນໆ ເຂົາວ່າ. ເພາະວ່າເພິ່ນຢູ່ງຽບໆ ແຕ່ຫຶງເດ້ພີ່ນ້ອງເນາະ. ໂດຍ. ທັງຜູ້ຜົວເດ້ຊະ ເປັນຜົວເດ້ຊະ? ຜົວກະບໍ່ດີ ຢູ່ເຮືອນຫັ້ນໝົດ ນອນຜູ້ລະເບື້ອງເດ້. ເມຍລາວກໍນອນເບື້ອງໜຶ່ງ. ລາວບໍ່ຮູ້ບໍ່ຊະວ່າເມຍລາວເສຍ? ແມ່ນ. ໃຜຊິຮູ້ ແບບລາວກໍບໍ່ດີນະ. ລາວກໍຕີບໍ່ໄດ້ເນາະ. ໂດຍ. ລູກຫຼານລາວມາເບິ່ງເບິດແລ້ວບໍ່? ໂດຍ ມາແລ້ວຄົບ. ຈັກແມ່ນຫຍັງນ້ອງຊອນ ໂອ້ຍ ເປັນບ້າແລ້ວ. ເອີ ເນາະ ເຮັດແນວໃດກໍຂໍສະແດງຄວາມເສຍໃຈນຳຄອບຄົວຜູ້ທີ່ສູນເສຍພີ່ນ້ອງເນາະ. ເອີ ຊວນນ້ອງຊອນເດ້ມານອນນຳເນາະ. ແມ່ນ. ເພິ່ນເຖົ້າ ເພິ່ນຢູ່ສອງຄົນ ເພິ່ນກິນເພິ່ນຢູ່ໄດ້ເນາະ. ໂດຍ. ເວົ້າແລ້ວກໍລົມມາໂລດ. ໂອ້ ໂອ້ ກໍໄຜ່ຈະຊິລົ້ມ. ໂອ້ຍເນາະ ເນາະ ໂອ້ ຕາໄດ້ນີ້ເນາະ ໄປພົບໄດ້ຂ້ອຍກໍໄດ້. ໂດຍ. ເນາະ ລ່ຳລາກ່ອນນ້ອງເລີຍເນາະ. ໂດຍ ໄປ ສະບາຍດີເດີ. ໂດຍ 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 ເອົາ ຄ່ອຍໆ ຍ່າງມາຈອບເບິ່ງເອົາເດີ. ໂດຍ. ຍ່າງຜູ້ດຽວກໍບໍ່ກ້າເນາະ. ອ້ ຊວນອ້າຍເອື້ອຍນ້ອງແລ້ວມານຳ ເນາະ ໄປພີ່ນ້ອງເນາະ ເອົາເນາະ ໂອ້ ທາງນີ້ຍັງບໍ່ແລ້ວພີ່ນ້ອງເນາະ ພິລຶກອີ່ຫຼີນີ້ເນາະ ເອົາ ອ້າຍໄປທາງອື່ນກ່ອນເດີ ສະໜອງສອນເດີ ໂດຍ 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 ໄປກ່ອນພີ່ນ້ອງເນາະ ໄປບ້ານນ້ອງຕົ້ນກ້າກ່ອນເນາະ ໂດຍ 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 ໄປພີ່ນ້ອງເນາະ ພົບພໍ້ກັນພຸ້ນແຫຼະ ໂດຍ ໂດຍ ເອົາ ລະວັງເດີນ້ອງສອນ ມື້ແລງນັ້ນ ໄປນອນໃສມື້ແລງນີ້? ລະວັງມີແນວມາເຄາະປະຕູເດີ. ພີ່ນ້ອງເອີຍເນາະ ເອົ້າ ພົບພໍ້ກັນຄລິບໜ້າພີ່ນ້ອງເນາະ ສຳລັບຄລິບນີ້ຂໍຕົວລາລົງແລ້ວພີ່ນ້ອງເນາະ ຂອບຄຸນ ຂອບຄຸນທີ່ເຂົ້າມາຮັບມາຊົມຊ່ອງຢູທູບ ບ່າວເຜິ້ງເຄີຍຫຼາຍຄືເກົ່າເນາະ ໄປພີ່ນ້ອງ ສະບາຍດີເຈົ້າ ຢູ່ດີມີແຮງເບິດສູ່ຄົນເຈົ້າ.